ເວລາບ່າຍ 3 ໂມງເນາະ ກໍໄດ້ຮັບຂ່າວດີທາງແພດແລ້ວພີ່ນ້ອງ. ຕອນນີ້ທາງນ້ອງຄຳດີຜ່າຕັດເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງເນາະ. ວັນຈັນໜ້າໄດ໋. ໂດຍ. ໄປປັ່ນ. ໂດຍ. ໄດ້ຢູ່ບໍ່ເຈົ້າ? ໄດ້. ມື້ນີ້ກໍວັນພະຫັດເນາະ. ໂດຍ. ກັບວັນຈັນນີ້ ແລ້ວກໍເມືອຢູ່ບ້ານ ແລ້ວກໍຈັ່ງພົວພັນກັບແພດໝໍຢູ່ສຸກສາລາ ຢູ່ໝໍບ້ານເຮົາທົ່ວໄປຫັ້ນແຫຼະ ແລ້ວໃຫ້ເພິ່ນມາລ້າງ. ຂ້ອຍຄິດໃນໃຈ ຢ້ານເປັນເລືອດ. ເນາະ ຮ້ອນແທ້ນີ້. ຈັກໂມງແລ້ວໄອ້ປັນ? ວັນເວລານີ້ຄືໄວແທ້ເນາະ. ບໍ່ຮູ້ຮອດໂມງ. 3 ໂມງ 16 ນາທີ ຫຼືວ່າເກືອບ ຊິເຂົ້າ 3 ໂມງເຄິ່ງແລ້ວພີ່ນ້ອງເອີຍເນາະ. ໂທ້ ລຸ້ນແທ້ລຸ້ນວ່າພີ່ນ້ອງເນາະ. ແລ້ວກະຮຽບຮ້ອຍບາດນີ້ພີ່ນ້ອງເນາະ ກະຖືວ່າ ໂອ້ຍ ໂອເຄແລ້ວທາງນ້ອງຄຳດີເນາະພີ່ນ້ອງເນາະ. ເອົາ ກະດຽວມາພູດມາຄຸຍ ແລ້ວກະມາແຈ້ງຮັບຮູ້ນຳກັນອີກເທື່ອໜຶ່ງເນາະພີ່ນ້ອງເນາະ ສຳລັບທາງນ້ອງຄຳດີ ທີ່ພີ່ນ້ອງ FC ຕິດຕາມ ແລ້ວກະເປັນກຳລັງໃຈໃຫ້ ແລ້ວກະລໍລຸ້ນລໍຊົມວ່າຜ່າຕັດນີ້ເປັນແບບໃດເນາະພີ່ນ້ອງເນາະ. ສະບາຍດີເດີພີ່ນ້ອງເນາະ ສະບາຍດີພີ່ນ້ອງນຳກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມ. ເອົາ ກະເວລາບ່າຍ 3 ໂມງເນາະ ກໍໄດ້ຮັບຂ່າວດີທາງແພດແລ້ວພີ່ນ້ອງ. ຕອນນີ້ທາງນ້ອງຄຳດີຜ່າຕັດເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງເນາະ. ບໍ່ຊຽງກໍຫາກໍອອກມາແຕ່ຫ້ອງຜ່າຕັດກັບທາງອັນ ພີ່ຕາຍກີ້ນີ້ກະ ແຕ່ວ່າທາງນ້ອງເພິ່ນກໍຍັງໄປມີເມື່ອຍແດ່ຈັກໜ້ອຍເນາະ. ໂດຍ. ຊິມີເມື່ອຍແດ່ຈັກໜ້ອຍ ແຕ່ວ່າທາງແພດເພິ່ນກໍກວດອີ່ຫຍັງເບິ່ງກໍປົກກະຕິເບິດຢູ່ພີ່ນ້ອງ. ໂດຍ ແມ່ນ. ເອົາ ກະມີແຕ່ວ່າໃຫ້ລາວອົດທົນສູ້ບາດນີ້ເນາະ ເພາະວ່າຜ່ານໄປອີກຈຸດໜຶ່ງແລ້ວເດ້. ໂດຍ. ຊິມີແຕ່ທາງໄອ້ປັ້ນນີ້ແຫຼະພີ່ນ້ອງ ເວົ້າເປັນພາສາອັນນີ້ແດ່ຈັກໜ້ອຍ ພໍໃຫ້ລາວອົດທົນ ພໍໃຫ້ລາວອົດສູ້ແດ່ຈັກໜ້ອຍເນາະ. ເພິ່ນຊິຜ່ານຈຸດນີ້ມາໄດ້ກໍຄືຮູ້ນຳກັນຫັ້ນແຫຼະເນາະ. ມັນກໍຫຼາຍຢ່າງຫຼາຍແນວພີ່ນ້ອງເອີຍ. ກໍຖືວ່າທາງແພດເພິ່ນກໍເລັ່ງໃຫ້ເຕັມທີ່ພີ່ນ້ອງເນາະ ກໍຖືວ່າໂອເຄພີ່ນ້ອງເອີຍເນາະ. ກໍມີແຕ່ອີກຈັກໜ້ອຍ ທາງແພດເພິ່ນຊິຍ້າຍທາງນ້ອງຄຳດີອອກມາໝ່ອງໂຊນໝ່ອງເກົ່າ ຢູ່ຟາກໝ່ອງພັກພື້ນນີ້ແຫຼະພີ່ນ້ອງ ຄັນຊິເວົ້າກະຢູ່ໝ່ອງພັກພື້ນເນາະ. ເອົາ ມີແຕ່ວ່າເຮົາຄຸຍເລື່ອງຄ່າໃຊ້ຈ່າຍກ່ອນບາດນີ້ພີ່ນ້ອງເນາະ ຄ່າໃຊ້ຈ່າຍນຳກັນອີກບາດນີ້ ເພາະວ່າມື້ເຊົ້ານີ້ເຮົາກໍແຈ້ງນຳກັນໄປອີກລອບໜຶ່ງແລ້ວເນາະ ລອບນີ້ກໍແຈ້ງນຳກັນອີກ ເພາະວ່າເຮົາມີຄ່າໃຊ້ຈ່າຍມາເດ້ພີ່ນ້ອງເນາະ ເຮົາກໍຕ້ອງແຈ້ງນຳກັນ. ພໍດີຄ່າຜ່າຕັດໃຫຍ່ທາງນ້ອງຄຳດີນີ້ ຜ່າຕັດຫົວເຂົ່ານີ້ ຕັດຂານີ້ພີ່ນ້ອງເນາະ ທາງແພດເພິ່ນນີ້ເອົານຳ 8 ລ້ານກີບເນາະ 8 ລ້ານກີບເລີຍພີ່ນ້ອງເນາະ. ບໍ່ຊຽງກໍໄດ້ຈ່າຍເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ. ແຕ່ວ່າບິນນີ້ບໍ່ໄດ້ອອກມາພີ່ນ້ອງເນາະ ໄດ້ຢາກມາແຈ້ງພີ່ແຈ້ງນ້ອງໃນລາຄານີ້ພີ່ນ້ອງເນາະ. ໂອນຈ່າຍໄປຮຽບຮ້ອຍແລ້ວພີ່ນ້ອງ ນີ້ລະບິນໃນໂທລະສັບບໍ່ຊຽງນີ້ແຫຼະ ຈ່າຍຮຽບຮ້ອຍແລ້ວ. ນີ້ແຫຼະພີ່ນ້ອງ ຈ່າຍໃຫ້ເພິ່ນຮຽບຮ້ອຍ ກໍມີແຕ່ວ່າບັດນີ້ທາງບໍ່ຊຽງກໍໄດ້ຖາມທາງແພດເພິ່ນວ່າ ອີກຈັກມື້ວັນເວລາທີ່ຈະເພື່ອໄດ້ເດີນທາງກັບບ້ານເນາະ ທາງແພດເພິ່ນກໍໄດ້ບອກວ່າ ວັນຈັນໜ້າໄດ໋. ໂດຍ. ໄປປັ່ນ. ໂດຍ. ໄດ້ຢູ່ບໍ່ເຈົ້າ? ໄດ້. ມື້ນີ້ກໍວັນພະຫັດເນາະ. ໂດຍ. ພະຫັດ ມື້ອື່ນກໍວັນສຸກ ເສົາ ອາທິດ ອີກສາມມື້ເນາະ. ໂດຍ. ອີກສາມມື້ ມື້ທີສີ່ກໍວັນຈັນພີ່ນ້ອງເອີຍ. ເພາະວ່າຕອນນີ້ກໍນ້ອງຄຳດີນີ້ກໍຖືວ່າປອດໄພແລ້ວພີ່ນ້ອງເອີຍ ບັດນີ້ເນາະ. ແມ່ນ. ປອດໄພ ມີແຕ່ວ່າລໍຮ່າງກາຍພັກຟື້ນ ແລ້ວກໍລໍເບິ່ງທາງແຜນີ້ແຫຼະ ເພາະວ່າເຖິງຮອດວັນຈັນນີ້ກໍຄືທາງແພດໝໍເພິ່ນບອກວ່າ ເພິ່ນຊິລ້າງແຜກ່ອນເດ້. ໂດຍ. ລ້າງເຊົ້າລ້າງແລງຫັ້ນແຫຼະພີ່ນ້ອງ ລໍໃຫ້ມັນແຫ້ງກ່ອນ. ຫຼັງຈາກນັ້ນແລ້ວກະ ແລ້ວຮອດວັນຈັນກະຈັ່ງເດີນທາງເມືອບ້ານ ເມືອບ້ານແລ້ວກະ ແຕ່ວ່າຖ້າແຜຍັງບໍ່ດີກະ ດຽວຊິພົວພັນກັບອັນນ່າທາງຢູ່ພຸ້ນອີກເດ້ພີ່ນ້ອງເອີຍເນາະ. ບັດນີ້ທາງອັນນ່າຫຍັງເກາະ ສຸກສາລາ ສຸກສາລາເນາະ. ໂດຍ ດຽວບໍ່ຊຽງກະຊິພົວພັນກັບສຸກສາລາຢູ່ພຸ້ນອີກ ໄປຄຸຍກັບແພດໝໍຕອນເຊົ້າຕອນແລງ ໃຫ້ທາງແພດໝໍເພິ່ນມາລ້າງແຜຢູ່ເຮືອນ ອາດຈະໄດ້ຢູ່ດອກເນາະ ກໍບໍ່ໄດ້ໄກເນາະ. ໂດຍ ກໍຈ້າງເພິ່ນຫັ້ນແຫຼະພີ່ນ້ອງ ແຕ່ວ່າກໍໜຶ່ງມາມັນກໍໃກ້ແດ່ຫັ້ນນະ ໃກ້ແດ່ ແຕ່ວ່າຢູ່ພີ້ນັ້ນຄືຮັກສາກ່ອນ ວັນຈັນຈັ່ງເມືອ ແລ້ວເມືອຕໍ່ຢູ່ພຸ້ນອີກ ເມືອລ້າງແຜຢູ່ພຸ້ນ. ໂດຍ ກໍຊິໄຄຢູ່ດອກເນາະ ໄອ້ປັ້ນເນາະ. ແມ່ນ ກັບ ໄຄແດ່ ທາງເຮົານີ້ແຫຼະ ກໍຢາກເມືອນີ້ແຫຼະບາດນີ້ເນາະ. ຕອນຍັງບໍ່ທັນຜ່າຕັດນັ້ນອຸກ ຢ້ານແຕ່ບໍ່ໄດ້ຜ່າດົນ. ໂດຍ ໄດ້ຄວາມຫວັງແລ້ວແບບນີ້ ກໍຖືວ່າໄວຢູ່ເນາະ ໄອ້ປັ້ນເນາະ. ໂດຍ ອັນນີ້ໃຈຫັ້ນເຕັມຮ້ອຍຢູ່ແລ້ວ ຢ້ານແຕ່ສຸຂະພາບນີ້ແຫຼະ. ແມ່ນ ແມ່ນ ເຮົາຍັງບໍ່ຮູ້ຄືກັນສຸຂະພາບ. ຫັ້ນ ເປັນໃດຊະນີ້ເນາະ ສຸຂະພາບນີ້ ຄັນວ່າບໍ່ໄຫວກໍແນວໃດຊະເນາະ. ໂດຍ ຕອນນີ້ນັ້ນໄດ້ ໄດ້ຢູ່ເນາະ. ດີໃຈຄືກັນ ຄັນວັນຈັນ. ແມ່ນ ກັບວັນຈັນນີ້ ແລ້ວກະເມືອຢູ່ບ້ານ ແລ້ວກະຈັ່ງພົວພັນກັບແພດໝໍຢູ່ສຸກສາລາ ຢູ່ໝໍບ້ານເຮົາທົ່ວໄປຫັ້ນແຫຼະ ແລ້ວໃຫ້ເພິ່ນມາລ້າງ. ຂ້ອຍຄິດໃນໃຈ ຢ້ານເປັນເດືອດ. ເປັນແບບໃດ? ຂ້ອຍຄິດວ່າຢ້ານເປັນເດືອດ. ອໍ ເດືອນໜຶ່ງ ຜ່າຕັດຫັ້ນບໍ່? ແມ່ນ ເຂົາຊິໃຫ້ເມືອແບບ ເອົ້າ ບໍ່ ຄັນວ່າເຮົາບໍ່ນັ້ນກໍແມ່ນຢູ່ດອກ ໄອ້ປັ້ນເດ້. ອັນນີ້ກໍຄືເວົ້າແຫຼະພີ່ນ້ອງ ເພາະວ່າບໍ່ຊຽງກໍ ຂອບ ພົວພັນກັບທາງອັນນ່າ ແພດໝໍດັອກເຕີເພິ່ນ ຕັ້ງແຕ່ກ່ອນຊິລົງມາແຫຼະພີ່ນ້ອງ. ພົວພັນກັບທາງເພິ່ນນະວ່າເປັນເຄສນີ້ຢາກເລັ່ງໃຫ້ເຮົານຳແດ່ເດີ. ເພິ່ນກໍເຂົ້າໃຈເຮົາ ແລ້ວກໍນີ້ແຫຼະພີ່ນ້ອງເນາະ. ປົກກະຕິນີ້ເປັນອາທິດພຸ້ນແຫຼະເນາະ ຖ້າໃຫ້ເວົ້າຄວາມຈິງກໍຄືແບບງ່າຍໆຊະ ຄືແບບວ່າ ລາວຍັງບໍ່ທັນໄດ້ແບບບໍ່ແມ່ນຄົນເຈັບຫັ້ນນະເນາະ ຄັນຊິເວົ້າກະ ຖ້າຄົນເຈັບແມ່ນວ່ານີ້ເພິ່ນກໍຊິເຂົ້າໄວຢູ່ ມັນກໍເລີຍ ມັນກໍໜຶ່ງມາກໍຢູ່ກັບທີ່ເຮົາເວົ້າພົວພັນຫັ້ນແຫຼະເນາະ. ໂດຍ ຄັນຊິເວົ້າກະ ຫັ້ນແຫຼະພີ່ນ້ອງເອີຍ ກະເຮົາກໍ ເພາະວ່າເຮົາກໍເລັ່ງເຕັມທີ່ນະພີ່ນ້ອງ ຄືບໍ່ຊຽງມາມື້ວານນີ້ແຫຼະ ມາແຕ່ເຊົ້າກໍເພື່ອນີ້ແຫຼະ ກໍເລີຍມື້ນີ້ກໍໂອເຄແລ້ວບາດນີ້ ຕັດຮຽບຮ້ອຍແລ້ວ ປອດໄພແລ້ວ ມີແຕ່ລໍໃຫ້ລາວຮ່າງກາຍພັກຟື້ນ ແລ້ວກໍຈັ່ງລໍໃຫ້ທາງແພດເພິ່ນກິນເຂົ້າກິນຢາເນາະ ເພິ່ນກໍຊິບອກອີກເທື່ອໜຶ່ງ ແຕ່ຕອນນີ້ກໍງົດກິນເຂົ້າກິນນ້ຳກ່ອນ. ດີໃຈນຳພີ່ນ້ອງເອີຍເນາະ ປອດໄພແລ້ວເດີພີ່ນ້ອງເອີຍ ນ້ອງຄຳດີ. ຄ່າໃຊ້ຈ່າຍກະ ເພາະວ່າມື້ເຊົ້ານີ້ແຈ້ງໄປຍັງເຫຼືອຢູ່ 24 ລ້ານ ແລະ ມື້ນີ້ຈ່າຍໄປນັ້ນກະ 8 ລ້ານພີ່ນ້ອງເອີຍເນາະ ຈ່າຍໄປ 8 ລ້ານແລ້ວ ດຽວຈັ່ງມາລົບເບິ່ງນຳກັນອີກຮອບໜຶ່ງບາດນີ້ ວ່າເຫຼືອເທົ່າໃດ ເພາະວ່າບາງເທື່ອບາງທີກະມັນອີກຫຼາຍມື້ເນາະ ຄັນວ່າວັນຈັນ ອັນນ່າ ບໍ່ຊຽງວ່າຊິຂຶ້ນໄປວຽກກ່ອນໄດ໋ພີ່ນ້ອງເອີຍ ບາງເທື່ອມື້ອື່ນນີ້ ແຕ່ວ່າກໍຈະເປັນຊ່ວງທ່ຽງພຸ້ນແຫຼະ ອາດຈະໄດ້ເດີນທາງນະ ອາດຊິລົງມາພີ້ກ່ອນ ຮອບເຊົ້າກະ ເພາະວ່າທາງທີມງານກະລົງມາແຕ່ລ່ອງແຈ້ງແດ່ເນາະ ແຕ່ວ່າກໍບໍ່ຮູ້ເດ້ພີ່ນ້ອງວ່າເພິ່ນຊິມາຢ້ຽມຢາມນຳຫຼືບໍ່ ນີ້ກໍເຮົາກໍບໍ່ຮູ້ນຳຄືກັນ ແຕ່ວ່າເຖິງຊິມາບໍ່ມາກໍບໍ່ເປັນຫຍັງ ແຕ່ວ່າທາງ ກໍຊິມອບໝາຍທາງເອື້ອຍປັ້ນຄືເກົ່າຫັ້ນແຫຼະພີ່ນ້ອງເອີຍ. ວຽກງານຢູ່ພຸ້ນກໍນັ້ນແດ່ ກໍເລີຍກຳໜຶ່ງມາກໍປອດໄພແລ້ວແດ່ນະເນາະ. ໂດຍ ເຮົາກໍຈັກຢູ່ແລະຈັກຊິຊ່ອຍຫຍັງນະພີ່ນ້ອງ. ໂດຍ ມັນກໍຂຶ້ນກັບແພດກັບໝໍຄືເກົ່າຫັ້ນແຫຼະ ມີແຕ່ຊິ ເຮົາຜູ້ຢູ່ກໍເບິ່ງຊື່ໆ. ມີແຕ່ວ່າໃຫ້ຜູ້ຢູ່ໃກ້ຄຽງໃກ້ຊິດ ກໍທາງເອື້ອຍປັ້ນກັບພໍ່ລາວກໍຊື້ເຂົ້າຊື້ນ້ຳ ປ້ອນເຂົ້າປ້ອນນ້ຳໃນຢູ່ໃນກິນປະມານນັ້ນແຫຼະພີ່ນ້ອງເອີຍເນາະ. ໂດຍ ທາງໝູ່ແຊງກໍມີແຕ່ວ່າຊິຕິດຕາມເບິ່ງນຳກັນ ຖ້າຂຶ້ນໄປພຸ້ນກໍຊິໂທຖາມທາງເອື້ອຍປັ້ນວ່າເປັນຈັ່ງໃດມາຈັ່ງໃດ ກໍຊິຂຶ້ນໄປວຽກກ່ອນແດ່ຫັ້ນແຫຼະພີ່ນ້ອງເອີຍເນາະ ແຕ່ວ່າປອດໄພແຫຼະ ຢ້ານມື້ອື່ນນີ້ຢ້ານໄດ້ເດີນທາງພີ່ນ້ອງເອີຍ. ເອົາ ກົດເອົາອີກແລ້ວ ວັນຈັນແລ້ວກໍຈັ່ງເມືອບ້ານ ແລ້ວເຮົາຈັ່ງພົວພັນທາງແພດຢູ່ພຸ້ນໃຫ້ມາລ້າງແຜຢູ່ເຮືອນ ກໍຖືວ່ານັ້ນແຫຼະບາດນີ້ພີ່ນ້ອງເນາະ. ດຽວຊ່ວງແລງໆ ດຽວຊິມາເຂົ້າມາອີກຢູ່ພີ່ນ້ອງ ສະຫຼຸບນຳກັນອີກຮອບໜຶ່ງຢູ່ ເພາະວ່າຈົບຈາກນີ້ແລ້ວ ບໍ່ຊຽງຊິກັບເຂົ້າເມືອບ້ານ ແລ້ວຊິເມືອຮັບທັງສອງສາວມາຫຼິ້ນຮິມໂຂງຢູ່ນີ້ກ່ອນ ເພາະວ່າມື້ອື່ນກໍຢ້ານໄດ້ເດີນທາງ ຢ້ານບໍ່ມີເວລາແດ່ນະພີ່ນ້ອງເອີຍ. ຊິກັບເຂົ້າມາອີກຮອບໜຶ່ງຢູ່. ໂອ້ຍເນາະ ເອົາ ດີໃຈນຳແຫຼະເນາະ ອ້າຍປັ້ນເນາະ. ໂດຍ. ຄືທັງຄົນທັງພີ່ນ້ອງເພິ່ນຢູ່ນີ້ກະ ກັບທັງລວມທັງແພດນຳ ເພິ່ນກໍຖາມໄປວ່າ ໂອ້ ພໍ່ລາວກໍເປັນຄົນບໍ່ຄ່ອຍເວົ້າຄ່ອຍປາກເນາະ. ໂດຍ. ແບບຄ້າຍໆແບບ ຄືຊິແບບບໍ່ຮູ້ຫຍັງເລີຍນະພີ່ນ້ອງເອີຍ. ກໍ ແມ່ນ ໂອ້ຍ ເພິ່ນກໍເລີຍ ເຮົາກໍເລີຍໃຫ້ຄຳແນະນຳໄປ ເພິ່ນກໍ ໂອ້ຍ ສາທຸອະນຸໂມທະນານຳແລ້ວ ຊ່ອຍທາງຄອບຄົວລາວນະ. ແຕ່ເຈີແມ່ລາວນີ້ຍັງຄັກພີ່ນ້ອງເອີຍ. ຫຼາຍຄົນເຂົາຢູ່ໃນນີ້ເຂົາດີໃຈ. ໃຜກໍດີໃຈ. ຕອນທີແລກປັ້ນຄິດວ່າເລືອດໜຶ່ງເນາະ. ໂດຍ. ອໍ ເລືອດໜຶ່ງນີ້ບໍ່ແຮງແລ້ວພີ່ນ້ອງເອີຍ. ເລືອດໜຶ່ງ. ອັນໃດກະມັນກະເບິ່ງຕົວຈິງ ສາເຫດປັດໄຈເນາະ ກ່ຽວກັບຮ່າງກາຍທາງນ້ອງເພິ່ນນັ້ນແຫຼະ. ໂດຍ. ຄືບໍ່ຊຽງເວົ້າ ທາງແພດເພິ່ນແຈ້ງບອກຫັ້ນແຫຼະ ເພາະວ່າຖ້າຮ່າງກາຍລາວແຂງແຮງໄວ ກໍຊິໄດ້ຜ່າຕັດໄວເນາະ. ໂດຍ. ອັນນີ້ຮ່າງກາຍລາວກໍໂອເຄເນາະ. ໂດຍ. ແລ້ວກໍເພີ່ມເຕີມໂຕນີ້ນຳພີ່ນ້ອງເນາະ ອັນນ່າທີ່ເລືອດເຮົາເອົາມື້ວານນີ້ຖົງໜຶ່ງ ແລະ ທາງແພດເພິ່ນບໍ່ໄດ້ໃສ່ ທາງແພດເພິ່ນບໍ່ໄດ້ໃສ່ ເພາະວ່າອັນນ່າ ທາງນ້ອງຄຳບີນີ້ເລືອດຢູ່ໃນເກດຖືວ່າຍັງໂອເຄຢູ່ນະພີ່ນ້ອງເອີຍ ກໍເລີຍບໍ່ໄດ້ໃສ່ ເລືອດກໍເລີຍກັບໄປຄືນສູ່ໝ່ອງກາແດງຄືເກົ່າຕອນນີ້ນະ. ແຕ່ວ່າຖ້ານ້ອງເພິ່ນເມື່ອຍປຶບ ເພາະເພິ່ນຍັງຊິກວດເລືອດອີກຢູ່ໃດ໋. ແມ່ນ. ຕອນແລງຍັງຊິກວດເລືອດອີກຢູ່ ກວດແບບວ່າມັນຂຶ້ນມັນລົງນະພີ່ນ້ອງ ເພິ່ນກໍຊິກວດເບິ່ງໄລຍະ. ແມ່ນ. ຖ້າວ່າເລືອດລາວຕົກແຮງກໍຊິນຳເອົາເລືອດໂຕທີ່ເຮົາຊື້ຢູ່ໃນກາແດງກໍຊິເອົາມາໃສ່ໃຫ້ລາວນະ. ຖ້າວ່າ ຖ້າສົມມຸດວ່າຮ່າງກາຍລາວໂອເຄກໍບໍ່ເປັນຫຍັງເນາະ ກໍບໍ່ໃສ່ກໍໄດ້ພີ່ນ້ອງ. ກໍມີແຕ່ວ່າເລືອດເຮົາກໍຮ່ວມອະນຸໂມທະນາເຮັດບຸນໃຫ້ ມອບໃຫ້ທາງໂຮງໝໍໄປເລີຍຫັ້ນນະເນາະ. ຕາມທີ່ພູດຄຸຍກັບທາງແພດໄວ້ພີ່ນ້ອງ ກີ້ນີ້ແຫຼະ. ເນາະ ທາງພໍ່ລາວກໍເຝົ້າຢູ່ພຸ້ນແຫຼະພີ່ນ້ອງ ທາງຄຳບີພຸ້ນແຫຼະ ຕອນນີ້ກະເຝົ້າຢູ່ພຸ້ນ ສະຫຼັບໝູນວຽນຊ່ອຍກັນຫັ້ນແຫຼະເນາະ. ເອົາ ຖືວ່າ ຂ້ອຍຖາມລາວ ບໍ່ໄດ້ເມົາບໍ່? ປົກກະຕິ ບໍ່ໄດ້ເມົາ. ບໍ່ໄດ້ເມື່ອຍບໍ່? ບໍ່ໄດ້ເມື່ອຍ. ແຕ່ວ່າລາວກິນເຂົ້າກິນນ້ຳນີ້ກໍໄດ້ປົກກະຕິຢູ່ເນາະ. ແມ່ນ. ເບິ່ງແບບ ເບິ່ງຄືຄົນເມື່ອຍຊ້ຳເນາະ ຄືຄົນເມື່ອຍ ຄືຄົນຊິບໍ່ມີແຮງຊ້ຳເລີຍ. ຄັນຊິເອົາອັນນ່າ ລາວໃສ່ນ້ຳເກືອກໍບໍ່ກ້າໄດ້ພີ່ນ້ອງ ເວົ້າຄວາມຈິງເດ້. ລາວບໍ່ເຄີຍ. ໜຶ່ງມາລາວບໍ່ເຄີຍໃສ່ແດ່ ຕັ້ງແຕ່ ຄັນຊິເວົ້າກໍ ແມ່ນ. ບໍ່ໄດ້ໃສ່ເລີຍແຫຼະເນາະ ປັ່ນເນາະ. ກໍເລີຍຢ້ານເປັນຫັ້ນເປັນນີ້ມາ ມັນຊິຍາກເດ້ພີ່ນ້ອງເອີຍ ກໍເລີຍບໍ່ດີກວ່າພີ່ນ້ອງເນາະ. ລາວກິນເຂົ້າກິນນ້ຳ ລາວກໍແກ່ນກິນເຂົ້າກິນນ້ຳກໍໄດ້ຫຼາຍ ກິນດີຢູ່ນະ ກໍເລີຍຢ່າແຫຼະເນາະ. ເຮົາຖາມແລ້ວລາວ ເຂົາຊິໃສ່ນ້ຳເກືອໃຫ້ເຈົ້າ ລາວບໍ່ ລາວບໍ່ໃສ່ເນາະ. ແມ່ນ ກິນເຂົ້າແບບປົກກະຕິ. ໂດຍ ເອົາແຫຼະພີ່ນ້ອງ ເຮົານັ່ງມາຄຸຍກັນຢູ່ຕົງຂ້າງນີ້ ອັນໝ່ອງຂ້າງໆນີ້ ອັນໝ່ອງອັນນັ້ນໄດ໋ ມ້ຽນສົບໄດ໋ນີ້ ເຫັນບໍ່ ທູບມັນລົງຂອງຄົນເສຍ. ເຮົາບໍ່ຢາກ ແຕ່ວ່າຫາກຄືເວົ້ານັ້ນເນາະ ມັນອັນນັ້ນແຫຼະ ຊິນແຫຼະພີ່ນ້ອງເອີຍ ຊິເວົ້າກະ ເປັນໄມ້ຊື່ໆ ບໍ່ໄດ້ຢາກ ເນາະ. ມາແລ້ວກະດີແລ້ວ ບັດນີ້ພີ່ນ້ອງເອີຍ ຟື້ນອອກມາແລ້ວ. ຄັນວ່າດຽວຊ່ວງມາຕອນແລງຈັ່ງໃດກະຈັ່ງເບິ່ງນຳກັນອີກຮອບໜຶ່ງເນາະ. ຄັນຢ້ານກະຢ້ານເຂົາເວົ້າໂຈນນັ້ນແຫຼະ ຢ້ານ ຄົນຫັ້ນແຫຼະຫຼາຍກວ່າ. ແມ່ນ ຢ້ານໂຈນຢ້ານຄົນຫັ້ນແຫຼະ. ຄົນໃນຫ້ອງມັນແບບແປກໜ້າ ຄົນ ແມ່ນຫັ້ນແຫຼະ. ເຮົາບໍ່ຮູ້ຈັກ. ນັ້ນອັນໃດ ປັ້ນໄດ້ສະກິນເຂົ້າກິນນ້ຳບໍ່ ບໍ່ເຈົ້າ? ເຂົ້າທ່ຽງ ບໍ່ຢາກບໍ່ ຫຼືບໍ່ ຍັງບໍ່ກິນ? ຍັງບໍ່ຢາກ. ແບບເຂົ້າໄປເຫັນນີ້ຊິແມ່ນບໍ່ຄ່ອຍຢາກເຂົ້າບໍ່? ຈັກໜ້ອຍຄັນເຮົາຢາກເຮົາ ຈັກໜ້ອຍຈັ່ງຫາກິນເນາະ. ກິນນ້ຳກິນໃນຢູ່ນີ້ກໍໄດ້ພີ່ນ້ອງເອີຍ. ໃຫ້ລາວອອກຢູ່ຫ້ອງພັກຟື້ນ. ໃຫ້ປະມານອີກ ໜ້າຈະປະມານອີກ 4 ໂມງ 5 ໂມງນີ້ແຫຼະ ແລ້ວກໍອອກມາແຫຼະ. ໂດຍ ເພາະວ່າ ພໍດີເຢັນໆ ເຮົາຊິອອກໄປກິນຢູ່ພຸ້ນ. ເພິ່ນຍັງໃສ່ນ້ຳອັນນັ້ນຢູ່ນະ. ໂດຍ ນ້ຳມີແຮງໃສ່ອັນນີ້ຢູ່. ໄປ ດີແລ້ວ ອາກາດເຢັນໆ ນະ ຈັ່ງອອກ ເພາະວ່າຈັກໜ້ອຍນີ້ເຂົາເຈົ້າກໍມາຂາຍເຄື່ອງຂາຍຂອງຢູ່ນີ້ເຕັມຢູ່ ຢູ່ໃນກິນ ພໍໄດ້ຍ່າງອອກໄປແລ້ວພັກຜ່ອນເນາະ ຄັນຊິເວົ້າກະພັກຜ່ອນໂລ່ງສະໝອງແດ່ຈັກໜ້ອຍ. ເອົາ ແລ້ວກະດີແລ້ວບັດນີ້ພີ່ນ້ອງເອີຍເນາະ ປອດໄພແລ້ວ ວ່າຈັ່ງຄຸຍນຳກັນ ຕິດຕາມນຳກັນ. ທາງອັນນ້ອງນ້ອຍເພິ່ນຢູ່ນີ້ກະໄດ້ໄປມາອີກສອງມື້ ລາວກະຊິເມືອ. ລາວກ່ຽວກັບອັນນັ້ນ ຂອງສະໝອງ ມັນຢາກຍາກ ສະໝອງ ແຕ່ເຮົາມານັ້ນ ລາວບໍ່ຄ່ອຍລຸກເລີຍ ລຸກບໍ່ໄດ້ເລີຍໄດ໋. ແມ່ນ ລຸກ ຄັນວ່າລຸກກະມີແຕ່ລົ້ມ ມັນເຈັບເດ້. ແມ່ນ ຂະໜາດເຮົາເປັນບຶນຊື່ໆກະຢາກຍາກ ຄັນມັນ ໂດຍ ຊ່ວງມັນເປັນ ແຮງເຕັກແລະລາວເລືອດອອກຫຼາຍໆ ເຂົາວ່າໝົດສະຕິແຕ່ບາດ. ເອົາ ເອົາແຫຼະພີ່ນ້ອງເນາະ ກະຈັ່ງໃດພີ່ນ້ອງທາງໃດກໍຢາກເບິ່ງ ນອນຕິດກັນອີກ. ວັນພະຫັດ ວັນສຸກ ເສົາ ອາທິດ ອີກສາມມື້ເນາະ ມື້ທີສີ່ກະຊິໃຫ້ທາງລົດກູ້ໄພເຮົາແຫຼະ ໃຫ້ເພິ່ນຂຶ້ນໄປສົ່ງຄືເກົ່າ. ໂດຍ. ຢູ່ຊຽງສີ ພົວພັນກັບອ້າຍເພິ່ນອີກຄືເກົ່າແຫຼະພີ່ນ້ອງ ວ່າວັນຈັນເນາະ ທີ່ແຈ້ງເພິ່ນບອກໄວ້ລ່ວງໜ້າ ເທື່ອເພິ່ນມີຄິວມີຫຍັງ ຢ້ານມັນຊິຍາກ ແຈ້ງໄວ້ນັ້ນແຫຼະ ສົ່ງ. ຢ້ານເພິ່ນເມື່ອຍ. ຈັກໜ້ອຍເດີ ນັ້ນອີກໄດ໋ເນາະ. ຢ້ານຕະຫຼອດ ເຈົ້າໄຂ້ບໍ່ໄດ້ເມົາ. ໄປມາ ແຕ່ວ່າລົງມາລອບນີ້ເຈົ້າບໍ່ເມົາເນາະ? ບໍ່ເມົາ. ໂອ້ ຢ້ານເມື່ອຈັກໜ້ອຍ. ບໍ່ ເຈົ້າກິນຢາຊັ້ນບໍ່ ລົງມານະ? ໂອ້ ພໍແລ້ວຊັ້ນເນາະ ຕ້ອງກິນຢາຕ້ານໄວ້ໄດ໋ພີ່ນ້ອງ. ແມ່ນ ປະມານຈັກ ແຕ່ເຮືອນຮອດພີ້ເຮົານອນຕະຫຼອດ. ບໍ່ເຄີຍກິນຈັກເທື່ອໃດ໋ ຄັນວ່າກິນນີ້ ມັນຊິງ່ວງບໍ່? ຄັນມັນຊິງ່ວງແລ້ວມັນຊິທຳໃຫ້ເຮົານະບໍ່ເມົາເນາະ. ແມ່ນ. ຊິປະມານນີ້ນະ ຕາມຄິດວ່ານີ້. ແມ່ນ. ລາວຂັບລົດນັ້ນປຸກຕະຫຼອດ. ເຈົ້າເມົາບໍ່? ບໍ່ ເຮົາຢາກນອນ ນອນອີ່ຫຼີຫຼໍ. ໂດຍ. ຈົນຮອດໂຮງໝໍນີ້ກໍນອນເສີຍມື້ນັ້ນ. ຄືນນີ້ນອນບໍ່ຫຼັບ. ໂດຍ. ອັນນັ້ນກະຫຼັກໆເລີຍກະ ບາດນີ້ຢາກບອກທາງພໍ່ນ້ອງຄຳດີນຳແດ່ແຫຼະເນາະ. ໂດຍ. ໃຫ້ລາວກິນເຂົ້າກິນນ້ຳຫຼາຍ ໆ. ໂດຍ. ລາວກິນແລ້ວທ່ຽງນີ້ ເຮົາຢູ່ຫ້ອງຜ່າຕັດ. ໃຫ້ລາວກິນເຂົ້າ. ໂດຍ. ແລ້ວກິນເຂົ້າໃຫ້ລາວພັກ. ແລະເຮົາແທນຄືນ ເຮົາວ່າໄປເຈົ້າອອກນອກ ລາວວ່າ ບໍ່ ເຮົາຢູ່ນີ້ບໍ່ເປັນຫຍັງ ລາວວ່າ. ໂດຍ. ກະໃຈລາວ ລາວເຫັນລູກລາວເມື່ອຍ ລາວບໍ່ຢາກອອກ. ໂດຍ ເນາະ ເອົ້າ ດຽວຄືຮ້ອນແທ້ນີ້ພີ່ນ້ອງເອີຍ ອັນທາງເອື້ອຍປັ້ນ ອັນເຂົາເຈົ້າ ອັນທີ່ວ່າມາຢ້ຽມຢາມນ້ອງນ້ອຍຢູ່ນີ້ ເຂົາເຈົ້າຍັງຢູ່ຫັ້ນບໍ່ດຽວນີ້ນະ? ແມ່ນ. ຢູ່ນຳກັນຈັກຄົນ? ເຂົານະ ສີ່ຄົນ. ສີ່ຄົນບໍ່? ແມ່ນ. ໄອ້ນ້ອງໄປເບິ່ງໃຫ້ເຮົາແດ່ ອັນ ດຽວອັນຊິຊື້ນ້ຳເປັບຊີໃຫ້ເຂົາເຈົ້າກິນເຢັນໆ ພໍມີແຮງພີ່ນ້ອງເອີຍ. ໂດຍ. ເບິ່ງຂ້າງຫຼັງນະ ເອື້ອຍເພິ່ນກໍນັ່ງຕາກແດດຢູ່ພີ່ນ້ອງເອີຍເນາະ. ແມ່ນ. ດຽວຊາເລັ້ງລາວແຕ່ເຊົ້າໆພຸ້ນ. ເອື້ອຍ ເມື່ອຍຢູ່ບໍ່? ຮະ? ເມື່ອຍຢູ່? ແກ້ວນີ້ແຫຼະເຈົ້າຂາຍ ແກ້ວ 15. ອັນນັ້ນພວກມາຕັດແລັດນະ ຂ້ອຍວ່າຂ້ອຍໄປຕັດນຳເຈົ້າເດີ ເຮົາຂາຍນຳເຈົ້າຢາເດີ ໄປ ເຮົາວ່າ ລາວວ່າໄປ ເຮົາຢາກຫາເງິນເພື່ອຊິໄດ້ກິນຢູ່ນີ້ ລາວວ່າໄປ ແລ້ວເຮົາປັດປະລາວບໍ່ໄດ້ ໃນໃຈເຮົາຢາກໄປນຳລາວ. ພໍມີແຮງໄປ. ໂດຍ. ຢູ່ນັ້ນເມື່ອຍ. ແມ່ນນັ້ນແຫຼະເນາະ. ແມ່ນ. ລາວທົນວຽກ. ອັນນັ້ນເນາະ ອັນໄອ້ປັ້ນມີແຕ່ວ່າ ອັນໄປເອີ້ນເຂົາເຈົ້າມາກໍໄດ້ໄປ ເອີ້ນມານີ້ໂລດ ເຮົາຊິຊື້ນ້ຳນັ້ນແຫຼະ ເອີ້ນເອົາມາໂລດເນາະ. ເອົາລະພີ່ນ້ອງເນາະ ກະມາແຈ້ງພີ່ແຈ້ງນ້ອງນຳກັນເນາະ ຜ່າຕັດອອກມາຮຽບຮ້ອຍແລ້ວເດີ ນ້ອງຄຳດີ ປອດໄພຮຽບຮ້ອຍແລ້ວພີ່ນ້ອງເນາະ. ດຽວ ເຮີ້ຍ ຊ່ວງແລງໆ ກໍຈະມາຢູ່ໃນຫ້ອງນີ້ເນາະພີ່ນ້ອງເນາະ ຈະມາຕິດຕາມເບິ່ງນຳກັນອີກລອບໜຶ່ງເນາະ. ໃຫ້ກໍໝົດຂອງ. ດີໃຈນຳເນາະ ພີ່ນ້ອງເນາະ. ໄປ ບັດນີ້ເຮົາ ຢ່າໃຫ້ແຕ່ອາຍລະຖອຍ ໃຫ້ໝົດ. ທາງນີ້ກ່ອນ ບັດນີ້ຫັນມາທາງນີ້ກ່ອນ ນັ່ງເຫງົາງອຍຢູ່ ລາວກໍຂາຍແຕ່ເຊົ້າ. ເປັນຈັ່ງໃດເອື້ອຍ? ຮະ? ສັງໄກ ເວົ້າຄ່ອຍແທ້. ຮະ? ເອົາມາພີ້ ເອົາ ເຊັດໄປໃສເບິດ? ອັນນັ້ນເຂົາຢູ່ກັບຄົນທາງບ້ານໂທ. ຈັກຄົນກໍ ມີຈັກຄົນຢູ່ໃນຫັ້ນ? ສີ່ ສີ່ບໍ່? ສີ່ກັບລາວ. ຊື້ແລ້ວກໍຈັ່ງໄປໃຫ້ກໍໄດ້ເນາະ. ສາມຈະສີ່ໄໝ? ຈັກຄົນ? ຮະ? ແມ່ນ ສີ່ແລ້ວ. ຢູ່ພຸ້ນກໍສາມ. ສາມ. ໂດຍ. ເອົາ ເຈົ້າບອກເພິ່ນໂລດເດີ ເຮົາຊິຊື້ ດຽວເຮົາຊິຈ່າຍໃຫ້ເດີ. ໂດຍ. ມັນຕໍ່ແມ່ງວຍ. ເອົາເອື້ອຍ ຈັດມາເອື້ອຍ ເອົານ້ຳຫຍັງ? ປົນກັນເນາະ ນ້ຳເຈືອນ້ຳແດງ. ໂດຍ ໂດຍ. ເອົາສະຫຼັບມາເລີຍໂລດ ຈັກແກ້ວທັງເບິດ? ສີ່. ຢູ່ຫັ້ນສີ່ບໍ່? ສາມ. ສາມ. ສີ່ກັບລາວ. ສີ່ ໄປປັ່ນ ຫ້າ ຫ້າກັບລາວ. ພໍ່ຕູ້ລາວຈັ່ງ ລາວຢູ່ໃນເຜົານ້ອງຄຳດີພຸ້ນເນາະ. ໂດຍ. ແມ່ນ ເພິ່ນຢູ່ໃນຫັ້ນແຫຼະ ເພິ່ນມາມື້ກີ້ນີ້. ມາເອົາຖົງຢາ. ເອົາ ແລ້ວກໍຈັ່ງວ່າຈັ່ງອັນນັ້ນກໍໄດ້ຊະເນາະ. ເອົາມາຫ້າ ຫົກແກ້ວ ມາຫົກແກ້ວເວີຍເດີ. ຫົກ. ເວົ້າຫຼາຍກະໜຽວຄໍເດ້ພີ່ນ້ອງເອີຍ ເຈັບຄໍຫາກະເຊົາແດ່ ໄຄແດ່. ເຮົາເຄີຍຄ້າຂາຍ ເຫັນເຂົາຄ້າຂາຍນີ້ ຢາກໄປຕາມ ຢາກໄປນຳເຂົາ ເນາະ. ແຕ່ກໍອົດຢູ່ນີ້ແຫຼະ. ໂດຍ. ອອກໄປບໍ່ໄດ້ພີ່ນ້ອງ ເຂົາເຈົ້າລັອກກຸນແຈໄວ້ ເພາະວ່າຢ້ານເພື່ອຄວາມປອດໄພນີ້ແຫຼະ. ແມ່ນ. ແຕ່ມາໂຮງໝໍກໍບໍ່ເຄີຍໄປນັ່ງເບິ່ງໄດ໋ ຢູ່ ເຈົ້າໄດ໋. ບໍ່ ບໍ່ເຄີຍ. ອ້າວ ນີ້ ເອົາ ຕອນແລງພາລາວໄປ. ໂດຍ. ເດີ. ແຕ່ນັ່ງໃນຫ້ອງ ປ້ານະ ແຕ່ວ່າບໍ່ໃຫ້ນະ. ຕອນແລງພາລາວໄປເບິ່ງໜ່ອຍເດີ ລາວຢ້ານເດ້ ພາລາວໄປຊ່ອງໃນນີ້ ແລ້ວກໍຈັ່ງເຂົ້າມາ. ໄປນັ່ງໃນຫ້ອງເບິ່ງຫຼານຫັ້ນແຫຼະ. ແມ່ນ ເນາະ ຊື່ໆ ລາວບໍ່ໄດ້ໄປເລາະຢູ່ພຸ້ນ. ບໍ່ເຄີຍໄປເລີຍໄດ໋. ມີແຕ່ແນມເບິ່ງແຕ່ໂຮງໝໍນີ້ແຫຼະເບິ່ງ. ເຮົາໄປ ຕອນແລງໆ ແລງໆ ຍ່າງ ແລງໆ ໄປ ກະແລ້ວເບິ່ງເນາະ. ພໍມີແຮງ ພໍມີເຫື່ອມີແຮງ. ແມ່ນ ຢູ່ແຕ່ກັບໝ່ອງໄດ້ ຢ້ານວ່າມັນຊິປວດຫົວປວດຫາງໄດ໋. ແມ່ນ ແມ່ນ. ເມື່ອຍເດ້. ເມື່ອຍລະກະເຕັ້ນຊະ. ໂອ້ຍ ທຳມະດາ. ແບບຢູ່ກໍບໍ່ໄດ້ນັ່ງຊື່ໆ ມີແຕ່ໄປມາຍ່າງເອົານັ້ນເອົານີ້ ແລ້ວກໍເຊັດກະໂຕເພິ່ນ. ໄປ ກໍປະມານນີ້ແຫຼະເນາະ. ລາວ ໄປຊັກທຳມະດາ ເຄື່ອງ ຊັກຜ້າ ຊັກເສື້ອລາວ ແລ້ວກໍປ່ຽນ ຄົນຈ່ອຍນີ້ ແຂງແຮງ ລາວເດ້ ກໍໄປຊັກຕະຫຼອດ ບໍ່ໄດ້ນັ່ງຢູ່ລ້າໆເລີຍ. ໂດຍ. ມີແຕ່ໄປເຮັດຕະຫຼອດ. ອັນນັ້ນຄົນອ້າຍນ້ອງເຮົາທາງບ້ານຕິດຕາມຕະຫຼອດ ຢ້ານເຮົາເມົາ. ອ້າຍເຮົາເວົ້າ ເມົາມື້ໃດເຮົາຊິໄປຮັບເຈົ້າເດີ ລາວເວົ້າ ອີ່ຕົນນັ້ນເລີຍເຈົ້າ ລາວວ່າ. ເອົາ ດຽວເພີ່ມນ້ຳນີ້ແຫຼະພີ່ນ້ອງເອີຍ. ໂອ້ຍ ດີແລ້ວບາດນີ້ກັນ. ຄັນວ່າຂາຍກະດຸ້ນແບບຂ້າມນະອີເນາະ ຄັນຊິເວົ້າ ຂ້າມກຳແພງ. ເຮົາບໍ່ກິນກໍໄດ້ ເຮົາໄປສົ່ງໃຫ້ພໍ່ຄຳດີຊັ້ນນະ. ເອົາໂລດແລ້ວ. ເຮົາບໍ່ມັກ. ເຈົ້າບໍ່ມັກນີ້ບໍ່? ແມ່ນ. ອໍ ເຮົາບໍ່ມັກຫວານໆ ຄືນ້ຳບັດລົມເນາະ. ແມ່ນ. ຂຶ້ນອີກກະເພາະເຮົາຈັກໜ້ອຍນະ. ແມ່ນຕາທຳ ຢາວເບີໄນກະໃບຕາລະແງດ. ລົດອັນນ່າ ກິນພວກເຜັດນັ້ນຫ່າງໆກັນກໍໄດ້ ປັ່ນເດີ. ໂດຍ ເຮົາບໍ່ໄດ້ກິນແລ້ວ ເພາະວ່າກິນມາປັບນີ້ເປັນອີກເດ້ນີ້ ເພາະມັນນູນຂຶ້ນນີ້ຍາກເດ້. ກິນນ້ອງ ກິນພວກເຢັນໆ ພວກຂອງອ່ອນໆກ່ອນກໍໄດ້. ໂດຍ. ມັນຊິໄດ້ ອັນນີ້ ເຮົາກົດໄຫຼຍ່ອຍກໍແມ່ນ. ເບິດຫົກແກ້ວເນາະ. ຫຼານ ລາວກໍມາເຝົ້າຫຼານ ອັນນີ້ພີ່ນ້ອງ ຄັນບໍ່ມາກໍບໍ່ມີຜູ້ມານຳເນາະ. ໂດຍ. ເຈົ້າກໍມີຜົວຢູ່ລະວ່າ ເຈົ້າກໍ ມີສອງຜົວ ກັບເມຍເລີຍ ຜົວລາວໄປ. ອໍ ຜົວເຈົ້າບໍ່ຜູ້ນັ້ນ? ເຈົ້າຖ່າຍຄລິບນັ້ນອ້າຍລາວ. ນ້ອງ ນ້ອງ ນ້ອງລາວ. ແລະຜູ້ນັ້ນນັ້ນ ຜູ້ຊາຍຜູ້ນັ້ນແຫຼະຜົວລາວ. ອໍ ຄື ບໍ່ມີໃຜມາເດ້ ຄືລາວເປັນເອື້ອຍ ຄືຜົວລາວເປັນນ້ອງແບບນັ້ນ. ລາວຜູ້ດຽວບໍ່ມີໃຜມາ ມາໝົດສອງ ມີແຕ່ລູກຢູ່ເຮືອນ. ຂ້ອຍກໍບໍ່ມີ ຢູ່ເຮືອນກໍເພິ່ນ ຜົວ ທາງຜົວຂ້ອຍກໍບໍ່ມີເນາະ ນ້ອງ. ແລະຫາກິນເຂົ້າກິນນ້ຳເດີ ປັ້ນເດີ. ໂດຍ. ອັນນ່າ ຊ່ວງແລງໆພຸ້ນແຫຼະ ຫາກິນອັນນັ້ນ ຫາກິນເຂົ້າກິນນ້ຳ. ຕອນນີ້ກໍຊ່ວງມາ ຖືວ່ານ້ອງຄຳດີກໍຢູ່ແລ້ວແຫຼະ ເຊິ່ງກໍຊິກັບເຂົ້າເມືອບ້ານກ່ອນ ແລ້ວຈັ່ງຕອນແລງຈັ່ງຊິກັບເຂົ້າມາອີກຮອບໜຶ່ງ ພີ່ນ້ອງ. ຢູ່ຫ້ອງຕຶກແລ້ວ ບໍ່ມີໝູ່ບັດນີ້. ໂອ້ ຢ້ານວ່າຜ່າຕັດອອກມາແລ້ວ ຢ້ານຍ້າຍໄປຢູ່ຫ້ອງພິເສດບໍ່? ແມ່ນ. ໂອ້ຍເນາະ ເອົາ ເອົາ ເອົາລະ ເອົາໄປແຈກຜູ້ເລີຍໂລດ. ຂອບໃຈ. ຂອບໃຈເດີ. ຊິໄປຊື້ນ້ຳນັ້ນກໍໄດ້ ເພາະວ່ານ້ຳອັດລົມເຮົາກໍບໍ່ຄ່ອຍປານໃດ. ເອົາ ປັ້ນ ອັນນັ້ນ ເອົາໄມ້ມາໃຫ້ແດ່. ປ້າ ມີແຕ່ວ່າມື້ແລງເດີ ເຮົາຊິເຂົ້າມາອີກຮອບໜຶ່ງ. ຫາກິນເຂົ້າກິນນ້ຳເນາະ. ອໍ ໂຕ ຮ້ອນແຮງພີ່ນ້ອງເອີຍ. ເອົາ ຫັ້ນແຫຼະເນາະ ມີແຕ່ວ່າກະ ຫັ້ນແຫຼະພີ່ນ້ອງເອີຍ ຕິດຕາມຮັບຊົມເບິ່ງນຳກັນອີກຕໍ່ໄປບາດນີ້ເນາະ. ກະຂອບອົກຂອບໃຈທາງພີ່ນ້ອງ FC ເຮົາເນາະ ແລ້ວກະທາງແພດທາງໝໍເຮົານຳກັນເບິດສູ່ຜູ້ສູ່ຄົນເດີເນາະ ທີ່ເບິ່ງແຍງ ແລ້ວກະຜ່ານພົ້ນມາອີກຈຸດໜຶ່ງເນາະ ພີ່ນ້ອງເນາະ. ເອົາ ແລ້ວກະດຽວຈັ່ງມາຕິດຕາມເບິ່ງນຳກັນຊ່ວງແລງໆ ດຽວເຊີຊິເຂົ້າມານຳກັນອີກຮອບໜຶ່ງເນາະ ພີ່ນ້ອງເນາະ. ຕອນນີ້ທາງນ້ອງຄຳດີກໍຍັງຢູ່ຫ້ອງຜ່າຕັດຢູ່ ທັງໄດ້ຍ້າຍອອກມາພີ່ນ້ອງເອີຍເນາະ. ກໍໄປຢ້ຽມໄປຢາມນ້ອງເພິ່ນຢູ່ກິນນີ້ ກໍແຕ່ວ່ານ້ອງເພິ່ນຢາກຮາກກິນນີ້ເນາະ ຮາກເອຍ ປະມານນັ້ນແຫຼະພີ່ນ້ອງເອີຍ. ເພາະວ່າເຂົ້າບໍ່ໄດ້ກິນແດ່ ມັນທ້ອງວ່າງພີ່ນ້ອງເອີຍເນາະ. ໄປ ບາດນີ້ພີ່ນ້ອງເນາະ ຮັບຮູ້ເລື່ອງລາວນຳກັນ ແລ້ວກໍຈັ່ງວ່າຈັ່ງຄຸຍນຳກັນອີກຕໍ່ໄປເນາະ. ບໍ່ສຽງລາກ່ອນ ບາຍບາຍເດີເນາະ. ຂອບອົກຂອບໃຈ ຂອບໃຈພີ່ນ້ອງ FC ເຮົານຳກັນເບິດສູ່ຜູ້ສູ່ຄົນເນາະ. ສະບາຍໃຈເນາະ ບາຍບາຍເດີພີ່ນ້ອງເດີ.